ສະບາຍດີທຸກຄົນ. ຖ້າຜູ້ໃດເພຈໂຕເປັນແບບນີ້ເນາະ ລົງຊື່ເຂົ້າໃຊ້ເນາະ ກໍຄືເຮົາຍັງບໍ່ທັນມີອີເມວເນາະ. ວິທີການສ້າງອີເມວເນາະ ດຽວເຮົາຈະມາບອກວິທີການສ້າງອີເມວເນາະ ກໍຄືແບບນີ້ເນາະ ມັນຍັງບໍ່ທັນມີອີເມວເນາະພີ່ນ້ອງ. ວິທີທີໜຶ່ງ ເຮົາທຸກຄົນ ນີ້ ມັນຈະເປັນແບບນີ້ເນາະ ເຮົາບໍ່ມີອີເມວເນາະ ດາວໂຫຼດແອັບ ດາວໂຫຼດຫຍັງກໍຄືບໍ່ໄດ້ເນາະ ດາວໂຫຼດທາງເພຈໂຕນີ້ບໍ່ໄດ້ເນາະ. ດຽວເຮົາມາເບິ່ງນຳກັນເນາະ ວິທີການສ້າງອີເມວເນາະ. ກ່ອນອື່ນໃຫ້ທຸກຄົນຄລິກເຂົ້າໄປບ່ອນຕັ້ງຄ່າກ່ອນເນາະພີ່ນ້ອງ ແລ້ວເລື່ອນຂຶ້ນມາ ເລື່ອນຂຶ້ນມາ ເລື່ອນຂຶ້ນມາບ່ອນກູເກີນ ແລ້ວກໍລົງຊື່ເຂົ້າໃຊ້ ລໍຖ້າໜ້ອຍໜຶ່ງເນາະພີ່ນ້ອງ. ຢ່າລືມກົດໄລກົດແຊໄດ້ເດີພີ່ນ້ອງ ກົດຕິດຕາມຊ່ອງ ດຽວ ແລ້ວກໍກົດບ່ອນສ້າງບັນຊີ ແລ້ວກໍໂຕທີໜຶ່ງເນາະ ສຳລັບໃຊ້ງານ ໂຕທີໜຶ່ງເລີຍເນາະ. ແລ້ວເຮົາກໍຂຽນຊື່ເນາະ ທີ່ຢູ່ຂອງເຮົາເນາະ ບ່ອນຊື່ ເຮົາຊື່ຫຍັງກໍພິມເປັນພາສາອັງກິດກໍໄດ້ເນາະ. ສົມມຸດວ່າຜູ້ນີ້ແມ່ນອ້າຍເຂີຍເຮົາເນາະ ລາວຊື່ພອນຊີ ເຮົາກໍພິມພາສາອັງກິດເຂົ້າໄປ ແລ້ວກໍກົດຖັດໄປ. ເຮົາຊິໃສ່ນາມສະກຸນຫຼືບໍ່ໃສ່ກໍບໍ່ເປັນຫຍັງເນາະ. ແລ້ວເຮົາເລືອກວັນທີເດືອນປີເກີດເນາະ ໃຫ້ທຸກຄົນຈົດໄວ້ເນາະ ຈົດໄວ້ ເພື່ອເຮົາລືມເນາະ. ຖ້າເຮົາລືມແລ້ວເຮົາກໍເບິ່ງຕາມທີ່ເຮົາຕັ້ງໄວ້ເນາະ ວັນທີເດືອນປີ ແລະ ທີ່ຢູ່ ແລ້ວກໍເບີໂທລະສັບເນາະ ເຮົາກໍເບິ່ງຕາມ ຫຼືວ່າເຮົາຈະເດົາກໍໄດ້ເນາະ ຫຼືວ່າເຮົາຈະໃສ່ເປັນ ໃຫ້ມັນຖືກຕາມບັດປະຈຳຕົວກໍໄດ້ເນາະພີ່ນ້ອງ. ເຮົາກໍໃສ່ໄປຕາມທີ່ເຮົາຢາກໃສ່ຫັ້ນແຫຼະ ເກີດວັນທີເດືອນປີຫຍັງກໍໃສ່ຫັ້ນແຫຼະ ແລ້ວກໍເລືອກເບິ່ງ ເລືອກເພດເນາະ ເພດຊາຍກໍເພດຊາຍ ຜູ້ໃດເປັນເພດຍິງກໍເພດຍິງເນາະ ແລ້ວກໍກົດຖັດໄປ ແລ້ວກໍອີເມວເນາະ ເຮົາຈະເອົາໂຕໃດ ຫຼືວ່າເຮົາຈະສ້າງເອງກໍໄດ້ເນາະ ເຮົາຈະສ້າງເອງເນາະ ໃຫ້ເຮົາຄລິກໂຕສ້າງທີ່ຢູ່ເນາະ ເຮົາສ້າງທີ່ຢູ່ເອງເລີຍເນາະພີ່ນ້ອງ. ເຮົາກໍຂຽນໃສ່ ຂຽນຊື່ໃສ່ເນາະ ເຮົາຊື່ຫຍັງກໍຂຽນ ແລ້ວກໍຈົດໄວ້ເດີພີ່ນ້ອງ ທີ່ຢູ່ນີ້ສຳຄັນ ແລະ ລະຫັດຜ່ານນີ້ສຳຄັນ. ໃຫ້ເຮົາຄລິກ ຫຼືວ່າເຮົາຊິໃສ່ຊື່ເນາະເດີ ເຮົາກໍໃສ່ໄປ ຕາມດ້ວຍຕົວເລກເນາະ. ແລ້ວກໍໃສ່ຈຸດແດ່ເນາະ ໃສ່ຈຸດ ຫຼືວ່າຄລິກເຂົ້າໄປເນາະ. ແລ້ວໃຫ້ເຮົາຈົດລະຫັດຜ່ານເນາະ ເຮົາຢາກໃສ່ລະຫັດຜ່ານຫຍັງ ເຮົາກໍຈົດໃສ່ເປັນພາສາອັງກິດ ແລ້ວກໍຕົວເລກເດີເນາະພີ່ນ້ອງ. ຢ່າລືມເດີ ເພື່ອເປັນການຮັກສາບໍ່ໃຫ້ຄົນອື່ນມາແຮັກເນາະ ໃຫ້ເຮົາໃສ່ໃຫ້ມັນຍາກເນາະ. ບໍ່ແນະນຳໃຫ້ໃສ່ຕົວເລກ 1 2 3 4 5 6 7 8 ແບບງ່າຍໆ ຫຼືວ່າແປດໂຕນີ້ບໍ່ໄດ້ເນາະ. ເຮົາຕ້ອງໃສ່ເປັນພາສາອັງກິດ ແລ້ວກໍຕົວເລກແດ່ ຫຼືວ່າໃສ່ຈຸດໃສ່ຈ້ຳກໍໄດ້ເນາະພີ່ນ້ອງ. ໃຫ້ເຮົາເອົາບິກ ຫຼືວ່າເອົາປຶ້ມມາຈົດໄວ້ເນາະ ລະຫັດຜ່ານ ແລ້ວກໍທີ່ຢູ່ອີເມວ ຫຼືວ່າເບີໂທລະສັບເນາະ ວັນ ໄດ້ແລ້ວເນາະພີ່ນ້ອງ ເດືອນປີເກີດ. ຫຼັງຈາກນັ້ນໃຫ້ເຮົາເນາະ ຄລິກຖັດໄປເນາະ ຄລິກຕົວຖັດໄປ ແລ້ວກໍເລື່ອນຂຶ້ນມາ ແລ້ວກໍກົດເພີ່ມເຕີມ ແລ້ວເລື່ອນຂຶ້ນມາ ແລ້ວກໍກົດບ່ອນຕົວນີ້ເນາະ ສົ່ງການຊ່ວຍເຫຼືອເປັນບາງຄັ້ງບາງຄາວ ແລ້ວກໍກົດຍອມຮັບ. ລໍຖ້າ. ຫຼັງຈາກນັ້ນກໍກົດຍອມຮັບ. ມັນຈະເປັນການສິ້ນສຸດແລ້ວເນາະພີ່ນ້ອງ ວິທີການສ້າງອີເມວ. ແລ້ວໃຫ້ເຮົາເລື່ອນຂຶ້ນມາ ລອງຄລິກເຂົ້າໄປບ່ອນ Google ຫຼືວ່າ ຄລິກເຂົ້າໄປບ່ອນ Google ແລ້ວທຳການສະຫຼັບເນາະ ສະຫຼັບບັນຊີ ແລ້ວໃຫ້ເຮົາຄລິກບ່ອນຕັ້ງຄ່າ ແລ້ວກໍບັນຊີ ປ່ຽນບັນຊີ ເຮົາກໍປ່ຽນບັນຊີ ນີ້ ມັນຈະສະຫຼັບແລ້ວເນາະພີ່ນ້ອງ. ມັນຈະສະຫຼັບເປັນບັນຊີໃໝ່ທີ່ເຮົາຫາກະຕັ້ງເມື່ອກີ້ເນາະ. ໃຫ້ເຮົາກັບມາບ່ອນນີ້ແລ້ວລອງເຂົ້າໄປ Play Store ເນາະ ມັນຈະໃຫ້ເຮົາກົດຍອມຮັບ ແລ້ວກໍກົດເລີ່ມໃຊ້ງານ ແລ້ວກໍກົດຂ້າມ ໄວ້ຕົກລົງກໍໄດ້ ໄວ້ຄາວຫຼັງ. ນີ້ ໄດ້ແລ້ວເນາະພີ່ນ້ອງ. ເຮົາລອງມາດາວໂຫຼດເບິ່ງ ເຮົາລອງດາວໂຫຼດອັນນ່າ ມາຫຍັງວະ ຫຼືວ່າຕິດຕັ້ງ Facebook. ໂອ້ ກຳລັງຈະໄດ້ແລ້ວເນາະ ລໍຖ້າຈັກໜ້ອຍເນາະພີ່ນ້ອງ ເບິ່ງວ່າມັນຊິໄດ້ຫຼືບໍ່ໄດ້ເນາະ. ນີ້ ກຳລັງຂຶ້ນເນາະ. ນີ້ ໄດ້ແລ້ວເນາະພີ່ນ້ອງ. ຖ້າຄລິບນີ້ມີປະໂຫຍດກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມຊ່ອງ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເດີພີ່ນ້ອງ. ຂໍຂອບໃຈ ຢ່າລືມກົດຕິດຕາມແດ່ເດີ. ກົດເລີຍ ກົດເດີ.